ນີ້ເຫັນບໍ່? ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນເນາະ, ມື້ນີ້ຂ້ອຍຊິພາມາເຮັດອັນນີ້ໃຫ້ເບິ່ງເດີພີ່ນ້ອງ. ມີພີ່ນ້ອງເພິ່ນຂໍມາວ່າຢາກເບິ່ງວິທີອັນເຮັດອັນກັບດັກໂຕເງິນໂຕທອງ ເພິ່ນວ່າທາງບ້ານເພິ່ນມັນຫຼາຍ ເພິ່ນວ່ານະພີ່ນ້ອງ. ນີ້ເດີພີ່ນ້ອງເດີ ຂ້ອຍບອກວິທີເຮັດເດີພີ່ນ້ອງເດີ. ອັນດັບແລກກະຕຽມໄມ້ນີ້ ນີ້ ໂຕນີ້ໂຕຊິຍາວກ່ອນໝູ່ ແລ້ວກະສາມໂຕນີ້ຊິເປັນໂຕສັ້ນເດີພີ່ນ້ອງ. ແລ້ວກະອັນນີ້ໄມ້ໄຜ່ເລົາໄວ້ສ່ຳນີ້ແຫຼະ, ອັນນີ້ກະເລົາໄວ້ຄືກັນ. ນີ້ເຮົາຊິເຮັດອັນໄລມັນນະພີ່ນ້ອງ ຄັນເກັດມັນນະພີ່ນ້ອງ. ມາເບິ່ງນຳຂ້ອຍ ຂ້ອຍຊິແທກເບິ່ງໃຫ້ເບິ່ງເດີບາດນີ້ເດີ. ດຽວຂ້ອຍຊິແທກໃຫ້ເບິ່ງ ອັນສຳລັບອັນເຮັດໃສ່ໂຕເງິນໂຕທອງເດີພີ່ນ້ອງ, ຍາວປະມານນີ້ 40 ເຊັນໜ້ອຍໜຶ່ງ ເອົາ 40 ເຊັນກໍໄດ້. ນີ້ ເພາະວ່າໂຕເງິນໂຕທອງມັນໃຫຍ່ນະພີ່ນ້ອງ, ຖ້າເປັນເຮັດໃສ່ໜູນັ້ນບໍ່ເອົາໃຫຍ່ປານນີ້ກໍໄດ້. ແລ້ວໄມ້ໂຕນີ້ ເບິ່ງ ຂ້ອຍຊິແທກໃຫ້ເບິ່ງເດີພີ່ນ້ອງ. ໄມ້ໂຕນີ້ກໍປະມານ 35 ເຊັນນີ້ແຫຼະພີ່ນ້ອງ, ສ່ຳກັນໝົດສາມໂຕ. ແລ້ວອັນນີ້ມັນ ດຽວເຮົາຈຶ່ງຕັດອອກ ຖ້າເຮົາເຮັດໂຄງໂຕນີ້ແລ້ວກ່ອນ. ວິທີເຮັດເດີພີ່ນ້ອງ ຂ້ອຍຊິບອກ, ແຕ່ວ່າຢູ່ບ້ານຂ້ອຍນີ້ມັນບໍ່ມີເດີພີ່ນ້ອງເດີ, ໂຕເງິນໂຕທອງນະມັນບໍ່ມີ. ນີ້ ດຽວຂ້ອຍຊິຕອກໃຫ້ເບິ່ງດອກ, ຂ້ອຍຊິຕອກໃສ່ ປະກອບໃສ່ລຽບຮ້ອຍແລ້ວ ຂ້ອຍກໍຊິພາໄປຫ້າງໃຫ້ເບິ່ງເດີພີ່ນ້ອງ. ຜູ້ໃດອັນບໍ່ທັນເຂົ້າໃຈ ຢາກຮູ້ວິທີເຮັດເດີພີ່ນ້ອງເດ້, ແຕ່ວ່າເອົາຫຍັງມາຈົນສຸດພີ້ແຫຼະນີ້. ເພາະວ່າໂຕເງິນໂຕທອງມັນໃຫຍ່, ຖ້າເຮົາເຮັດນ້ອຍຫຼາຍມັນກະ ມັນແຄບນະພີ່ນ້ອງ. ເຮົາເຮັດປະມານນີ້ເນາະ, ແລ້ວກະໂຕນີ້ກະຊິມາຕີຄູ່ກັບໂຕນີ້, ດຽວຂ້ອຍຊິຕີໃຫ້ເບິ່ງ. ແລ້ວຄວາມກວ້າງຂອງມັນນີ້ພີ່ນ້ອງ ເອົາຫ່າງກັນ 20 ເຊັນນີ້ກໍໄດ້. ເຮັດແບບນີ້ນີ້ ໃສ່ໜູ ຫຼືວ່າໃສ່ງູ ໃສ່ຫຍັງ ມັນກະຖືກດີເດີພີ່ນ້ອງ. ມັນເຂົ້າໄປນີ້ເບິ່ງ, ຂ້ອຍຊິມາປະກອບໃຫ້ເບິ່ງກ່ອນເດີບາດນີ້ເດີ, ປະກອບໃຫ້ເບິ່ງ ແລ້ວຂ້ອຍກະຊິພາໄປຫ້າງໃຫ້ເບິ່ງບາດນີ້. ແຕ່ວ່າບ້ານຂ້ອຍນີ້ມັນບໍ່ມີເດີພີ່ນ້ອງເດີ ໂຕເງິນໂຕທອງ, ມີແຕ່ຂ້ອຍເຮັດອັນນີ້ໃຫ້ເບິ່ງຊື່ໆເດີ. ແລ້ວກະອັນນີ້ຕະປູນ້ອຍເດີພີ່ນ້ອງ, ເພື່ອເຮົາຊິມາຕອກໄມ້ອັນນີ້ນີ້, ນ້ອຍປານໃດແຮ່ງດີ. ອັນນີ້ມັນຕະປູໃຫຍ່ໂພດ ມັນກະຢາກແຕກນະພີ່ນ້ອງ. ເບິ່ງເດີ ຂ້ອຍຊິຕອກປະກອບໃຫ້ເບິ່ງກ່ອນ. ແລ້ວກະເຊືອກເດີພີ່ນ້ອງ ຕຽມ ນີ້ ເຊືອກໃຫຍ່ຊ່ຳນີ້ແຫຼະ ເຮັດໃສ່ອັນໂຕເງິນໂຕທອງນັ້ນ. ຖ້າວ່າໄດ້ສາຍລວດກໍແຮ່ງດີ, ແຕ່ວ່າອັນນີ້ຂ້ອຍເຄີຍເຮັດແຕ່ກີ້ນັ້ນ ເພາະວ່າບ້ານຂ້ອຍມັນກະມີຢູ່ແຕ່ກີ້ນະ, ແຕ່ຕອນນີ້ມັນດັບໝົດແລ້ວພີ່ນ້ອງ. ອັນໃສ່ໂຕເງິນໂຕທອງ ແລ້ວກະໃສ່ໂຕບ້ານຂ້ອຍຊິເອີ້ນໂຕເຫ້ຍອັນນັ້ນນະ, ໂຕເຫ້ຍ ໂຕແລນເນາະພີ່ນ້ອງ. ບ້ານຂ້ອຍມັນຊິມີສອງແບບ ໂຕເຫ້ຍກັບໂຕແລນນະພີ່ນ້ອງ. ເຮົາມາໃສ່ອັນແບບນີ້ຖືກງ່າຍໆເດີພີ່ນ້ອງ, ເພາະວ່າໂຕອັນນີ້ນີ້ມັນຊິບໍ່ຫຼັກເດີພີ່ນ້ອງ. ເວລາມັນເຫັນບ່ວງເຮົາຫ້າງໃສ່ນີ້ ມັນຊິບໍ່ແມ່ນມັນຊິຫຼັກຄືອັນໂຕແນວອື່ນເດີພີ່ນ້ອງ. ເຮົາຊິມາຫ້າງລັດທາງ ມັນກໍເຂົ້າໄປເລີຍ. ເບິ່ງ ຂ້ອຍຊິປະກອບໃຫ້ເບິ່ງເດີພີ່ນ້ອງບາດນີ້ເດີ ວ່າປະກອບແບບໃດ. ແລ້ວກໍຊິໄປໃສ່ໃຫ້ເບິ່ງ ແລ້ວເບິ່ງເອົາແຫຼະພີ່ນ້ອງ. ເບິ່ງຄລິບນີ້ຈົບກໍຄືໄປເຮັດໄດ້ເລີຍ. ແນວນີ້ເດີພີ່ນ້ອງເດີ. ມັນຢາກແຕກນະ ຕະປູມັນໃຫຍ່ໂພດ. ອັນນີ້ເຮົາກໍຊິແທກລົງມາ. ນີ້ລະ 20 ເຊັນພໍດີ. ຫຼືຈະເອົາກວ້າງມາຮອດນີ້ກໍບໍ່ຜິດເດ້ພີ່ນ້ອງ. ແຕ່ວ່າອັນນີ້ນີ້ ຂ້ອຍເຮັດໃຫ້ເບິ່ງຊື່ໆ ເບິ່ງເປັນແນວທາງເດີພີ່ນ້ອງເດີ. ຄວາມກວ້າງຂອງຊ່ອງອັນນີ້ ເຫັນບໍ່ ມັນແຕກ ໄມ້ນີ້ມັນອັນ ເປັນໄມ້ເນື້ອແຂງແດ່ພີ່ນ້ອງ, ເປັນໄມ້ເນື້ອແຂງແດ່ ແລ້ວກະຕະປູມັນກະໃຫຍ່ແດ່. ແທ້ຈິງຂ້ອຍສັ່ງເອົາຕະປູນ້ອຍເດ້ນີ້ ແຕ່ວ່າເຂົາໃຫ້ຜິດ. ບາດນີ້ໂຕນີ້ກະມາໃສ່ຂ້າງນີ້ອີກເດ້ ໃສ່ສອງໂຕເດີ ຢູ່ໃນຫົວມັນ. ມັນ ຕະປູຂ້າງນັ້ນມັນສອດມາ ຕອກໃສ່ເລີຍ. ນີ້ເຫັນບໍ່ພີ່ນ້ອງ? ດຽວຂ້ອຍຊິພາໄປຫ້າງເດີພີ່ນ້ອງເດີ ຕອກນີ້ແລ້ວກ່ອນ. ເອົາໄມ້ເນື້ອອ່ອນນີ້ເດີພີ່ນ້ອງ ເພາະວ່າຂ້ອຍເຮັດໃຫ້ເບິ່ງນີ້ເປັນໄມ້ເນື້ອແຂງ ແລ້ວກໍຕະປູຢາກໃຫຍ່ ມັນກະຊິອັນນັ້ນ ມັນຢາກແຕກພີ່ນ້ອງ. ໂຕນີ້ໃຊ້ໂຕດຽວເດີ ໂຕນີ້ ມັນເຫຼືອຂຶ້ນມານີ້ກໍພັບໄວ້. ໄມ້ໂຕນີ້ມັນຊິມາໃສ່ຢູ່ນີ້ເດີ ຂ້ອຍຊິສາທິດໃຫ້ເບິ່ງ. ໂຕນີ້ຕອກລົງເລິກກວ່ານີ້ເດ້ ດຽວຊິພາໄປຫ້າງ. ສ່ວນໂຕນີ້ນີ້ ເຮົາຈະມາແທກເອົາໂຕນີ້ໃຫ້ລື່ນປະມານ 2 ເຊັນນີ້ແຫຼະ ໃຫ້ມັນຫຼຸດ ໃຫ້ມັນຫຼຸດກັບໂຕນີ້ປະມານ 2 ເຊັນ ແລ້ວເຮົາກໍມາຕັດອອກບາດນີ້ເດີພີ່ນ້ອງເດີ ເດ ຕັດໃໝ່ກ່ອນ ມັນຍັງອັນນັ້ນໂພດ. ກະເອົາປະມານ 2 ເຊັນນີ້ແຫຼະພີ່ນ້ອງ. ນີ້ ໂຕນີ້ມັນຊິມາແບບນີ້ບາດນີ້ເດ ມາແບບນີ້ເດ້. ຫຼັງຈາກເຮົາຫ້າງ ມັນຊິມາຢຽບໂຕນີ້. ມາພີ່ນ້ອງ ບາດນີ້ຂ້ອຍຊິພາມາເຮັດຢູ່ຫວ່າງນີ້ເດີພີ່ນ້ອງເດີ. ນີ້ ຄັນມັນກະຍາວເຕີບ ຍາວປະມານນີ້ແຫຼະ. ຂ້ອຍຊິມາຫ້າງໄວ້ນີ້ ບໍ່ຮູ້ວ່າມັນຊິມີຫຍັງມາຖືກດອກພີ່ນ້ອງ. ແຕ່ວ່າໂຕອັນນັ້ນນະ ມັນບໍ່ມີດອກບ້ານຂ້ອຍ ໂຕອີ່ຫຍັງເກາະ ໂຕເຫ້ຍ ໂຕເຫ້ຍ ໂຕແລນນະພີ່ນ້ອງ ມັນບໍ່ມີແລ້ວ. ບາງເທື່ອມັນກໍຖືກໄກ່ເດີພີ່ນ້ອງ ຖືກໄກ່ ຖືກນົກກົດ ນີ້ພີ່ນ້ອງ. ແຕ່ວ່າຖ້າເຮົາບໍ່ໄດ້ເຮັດໃສ່ໂຕອັນນີ້ນີ້ ເຮົາກໍເຮັດນ້ອຍເຂົ້າມາ ເພື່ອວ່າໃຫ້ບ່ວງມັນນ້ອຍ ນ້ອຍກວ່ານີ້ ຫຍັບເຂົ້າມາຫວ່າງນີ້ເນາະພີ່ນ້ອງ. ອັນນີ້ເຮົາເຮັດໃສ່ໂຕອັນນັ້ນ ໂຕເງິນໂຕທອງ ໂຕມັນໃຫຍ່ນະພີ່ນ້ອງ ໂຕມັນໃຫຍ່ເຮົາກໍເຮັດກວ້າງແດ່ຈັກໜ້ອຍ. ຖ້າເຮັດໃສ່ໜູ ຫຍັບເຂົ້າມາຫວ່າງນີ້ ແຕ່ຫຼັກນີ້ມາຮອດນີ້ ໃສ່ໜູໃສ່ຈອນພອນນະພີ່ນ້ອງ ຈະຖືກດີເຮັດແບບນີ້. ມັນຂ້ອຍຊິມາຫ້າງໄວ້ຫວ່າງນີ້ ແບບອັນປັກຫຼັກກ່ອນເດີພີ່ນ້ອງ. ຖ້າບ່ອນໃດດິນມັນຫຼົ່ມກໍຈົ່ງອັນນີ້ໄວ້ຍາວໆເດີພີ່ນ້ອງເດີ ຈົ່ງໄວ້ຍາວໆນີ້ ເພື່ອວ່າເວລາເຮົາໄປຫ້າງມັນຊິບໍ່ດອນຂຶ້ນມາ. ນີ້ ໂຕນີ້ມັນຊິລົງມາແບບນີ້ເດີພີ່ນ້ອງເດີ ແລ້ວກະໄມ້ໂຕນີ້ຂັດຢູ່ແບບນີ້. ນີ້ ຖ້າເກີດວ່າມັນມີຂອງອັນມາພານຢູ່ນີ້ ມາຢຽບໂຕນີ້ ນີ້ ມັນຄືຊິລັ່ນຂຶ້ນໂລດນີ້ເດີພີ່ນ້ອງ. ຂ້ອຍຊິຫ້າງໃຫ້ເບິ່ງ ເຮັດແບບນີ້ມັນຈະບໍ່ແຄະເດີພີ່ນ້ອງເດີ ຊິໃສ່ຫຍັງກໍແລ້ວແຕ່. ບາດນີ້ອັນບ່ວງເຮົານີ້ ເຮົາສອດລົງມາແບບນີ້. ລັ່ນຂຶ້ນມາມັນຊິມາຢູ່ນີ້ໂລດ. ສົມມຸດວ່າມັນຖືກຫຍັງກໍດີ ມັນຊິອັນໄປບໍ່ໄດ້ນະພີ່ນ້ອງ. ເບິ່ງ ເຮັດໃຫ້ເບິ່ງໃໝ່ເດີພີ່ນ້ອງເດີ. ນີ້ເຫັນບໍ່? ຢູ່ນີ້ເລີຍນີ້ ໄປບໍ່ໄດ້ນີ້. ບາດນີ້ເຮົາເຮັດແລ້ວ ແລ້ວເຮົາກໍຜຽດໄວ້ຈັ່ງຊີ້ເດີພີ່ນ້ອງ. ຜຽດໄວ້ດີໆ ເວລາມັນມາມັນກໍຊິໄດ້ເຂົ້າໄປຢຽບບ່ອນນີ້. ເຮົາຜຽດໄວ້ຈັ່ງຊີ້ແຫຼະ. ອັນນີ້ຂ້ອຍຊິເຮັດອັນປະໄວ້ກ່ອນພີ່ນ້ອງ ບາງເທື່ອມັນມີແນວມາຖືກ. ດຽວຖ້າມີແນວມາຖືກ ຂ້ອຍກໍຊິພາມາເບິ່ງດອກພີ່ນ້ອງເອີຍ. ແຕ່ວ່າທີ່ແນ່ໆນີ້ ບໍ່ມີແລ້ວ ອັນໂຕແລນກັບໂຕເຫ້ຍນີ້ພີ່ນ້ອງ. ຖ້າມີໂຕແລນກັບໂຕເຫ້ຍນີ້ ບໍ່ພາດພີ່ນ້ອງ ເຮັດແບບນີ້ຖືກດີໆ.